ເຄສະນິດເດບໍ່? ເພື່ອນ ມັນແມ່ນລວມນ້ອຍ. ຈາກນີ້ໄປ ພວກເຮົາມາເປັນເພື່ອນກັນ. ຂ້ອຍມີອັນໜຶ່ງໃຫ້ເຈົ້າ. ມີຫຍັງບໍ່ຖືກຕ້ອງ? ເຈົ້າຢາກໄດ້ອາຫານອີກບໍ່? ໂອເຄ, ຂ້ອຍຈະກັບມາໃນບໍ່ດົນ. ໂຫ? ໂອ້ ລະເວີຂອງຂ້ອຍເຕີບໃຫຍ່ຫຼາຍ ແລະ ໄວຫຼາຍ. ລະເວີຂອງຂ້ອຍເບິ່ງຫິວ, ຂ້ອຍຈະໄປເອົາອາຫານໃຫ້ມັນ. ຂ້ອຍໄດ້ເອົາເຟຣາຍໃຫ້ເຈົ້າກິນ ເຟຣາຍໃຫ້ອີ່ມເວີ. ໂອເຄ ໂອເຄ, ຂ້ອຍຈະເອົາອາຫານໃຫ້ເຈົ້າ. ຂໍໃສ່ຮູວາບກ່ອນ. ມັນໃກ້ຈະພ້ອມແລ້ວ. ເຮັດແນວໃດວາບ? ເຈົ້າກິນຈານເພາະຫຍັງ? ແຕ່ເຈົ້າກິນຫຼາຍແລ້ວ ບໍ່ພໍບໍ? ໂອເຄ ໂອເຄ, ຂ້ອຍຈະເອົາອາຫານອີກໃຫ້ເຈົ້າ. ຂໍເຮັດເຄກ ແລະ ຣຳໂພແດ່. ຕອນນີ້ຂໍເອົາເນີຍໃສ່ຣຳໂພແດ່. ແລະ ໂຮຍມາຮັດໜ້ອຍເດ. ເກີດຫຍັງຂຶ້ນ? ສຳເລັດແລ້ວ. ມັນໜັກຫຼາຍ. ຂ້ອຍຫວັງວ່ານີ້ຈະພໍສຳລັບເຈົ້າ ວໍ. ເຣຍ ເຈົ້າກິນຈານດ້ວຍບໍ? ໂອເຄ ເຣຍ ນີ້ພໍສຳລັບເຈົ້າມື້ນີ້. ເຈົ້າຈະໄປໃສວອມ? ຖ້າຂ້ອຍແດ່. ຢຸດວອມ, ເຈົ້າຈະໄປໃສ? ບໍ່ຖ້າ, ບໍ່ຖ້າ, ເຣຍ ຢຸດກ່ອນ. ເຈົ້າຈະທຳລາຍເຮືອນທັງໝົດ. ບໍ່ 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 ເຣຍ ວອມ ເຈົ້າກິນບໍ່ໄດ້, ມັນແມ່ນເຟຣາຍຂອງລຸງວອມ. ບໍ່ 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 ເຈົ້າຈະໄປໃສ? ໂອ້ຍ ພະເຈົ້າ ບໍ່. ເຈົ້າກຳລັງເຮັດຫຍັງ? ບໍ່ ຢ່າໄປ ຖ້າ. ເຮັດແນວໃດ? ເອົາໄວ້ ຢາກຫຼິ້ນກັບລູກບານບໍ? ຣາວ ເຈົ້າກິນລູກບານເພາະຫຍັງ? ມັນບໍ່ແມ່ນອາຫານ. ເຮັດແນວໃດ? ຣາຍ ຢຸດກ່ອນ. ສະບາຍດີ. ໂອເຄ. ໂອ້ ນີ້ເຈົ້າຢູ່ນີ້ ອໍເວີ. ເຈົ້າກຳລັງເຮັດຫຍັງຢູ່ນີ້? ມາເຖີດ ວ່າມາຢຸດວິ່ງນີ້. ເຈົ້າກິນໂທລະສັບບໍ? ໂອເຄ ເອວອມ ຂ້ອຍຈະກັບມາຢູ່ນີ້. ໃຜຢູ່ທີ່ນັ້ນ? ສະບາຍດີ. ໂອເດີຂອງທ່ານ ໄທ. ເຈົ້າໝາຍຄວາມວ່າຄຳສັ່ງຂອງຂ້ອຍຫຍັງ? ຂ້ອຍບໍ່ໄດ້ສັ່ງຫຍັງ. ຢຸດ ຢຸດ ຢ່າກິນມັນ. ຢຸດ ຢ່າກິນມັນ. ບໍ່. ຂໍໂທດ ໄທ. ໂອ້ ແມ່ນບໍ? ເຈົ້າຕ້ອງຈ່າຍເງິນສຳລັບລູກບົວ. ນີ້ຄວນຈະພໍ. ຂໍອະໄພສຳລັບຄວາມບໍ່ສະດວກ. ວ່າກ່ອນ. ຂອບໃຈ. ະບາຍດີທຸກຄົນ. ໄດໂນເສົາ. ຂ້ອຍຄວນເຮັດຫຍັງ? ໂອ້ບໍ່ ຂອງຫຼິ້ນຂອງຂ້ອຍ. ເຈົ້າໄດໂນເສົາດື້. ເຮີ້ຍ ຢຸດ. ຫຼືວ່າ ຢາກຮູ້ ຣິໂອ ໄປເດີ ຫຼືວ່າ ຟ້າວ ແລະ ເຈົ້າ ເອົາ ວ້າວ ປະພຶດຕົວໃຫ້ດີ. ພວກເຮົາຈະສອນບົດຮຽນໃຫ້ໄດໂນເສົາດື້ນີ້ໄດ້ຢ່າງໃດ? ໂອ້ ຂ້ອຍຮູ້ແລ້ວ, ຂ້ອຍສາມາດໃຊ້ຄວາມຮູ້ກ່ຽວກັບໄດໂນ. ເຈົ້າຮູ້ບໍ່ວ່າ ເຣ ເຣ ມີຊີວິດຢູ່ປະມານ 66 ລ້ານປີກ່ອນ ແລະ ເວລານັ້ນມັນເປັນສະພາບອາກາດທີ່ຮ້ອນຫຼາຍ. ສະພາບອາກາດເວລານັ້ນຮ້ອນ ແລະ ຊື້ນ, ບໍ່ມີຫິມະ ຫຼື ນ້ຳກ້ອນ, ດັ່ງນັ້ນ ເຣ ເຣ ບໍ່ມັກຄວາມໜາວ. ຂ້ອຍຈະຕ້ອງເຮັດໃຫ້ມັນເຢັນລົງໜ້ອຍໜຶ່ງ. ມາເຮັດນ້ຳຊາບຸບເບິ້ນແຂງໃຫ້ໄດໂນຂອງຂ້ອຍ. ນ້ຳຊາບຸບເບິ້ນເຢັນສົດຊື່ນສຳເລັດແລ້ວ. ມັນກຳລັງມາແລ້ວ. ສະບາຍດີ. ສະບາຍດີ, ນີ້ແມ່ນການຄວບຄຸມໄດໂນ. ມີໄດໂນໃຫຍ່ໃນບ້ານຂອງຂ້ອຍ ແລະ ມັນບໍ່ຢຸດກິນ. ເຈົ້າສາມາດຊ່ວຍຂ້ອຍໄດ້ບໍ່? ໂດຍດີ. ໂດຍດີ, ຂອບໃຈ. ຢູ່ຢ່າງສະຫງົບ, ການຄວບຄຸມໄດໂນຢູ່ນີ້. ສະບາຍດີ, ໂຕໄດໂນຢູ່ໃສ? ມັນຢູ່ທີ່ນັ້ນ. ໂອ້ ທ່ານ ໂຣໂຣ ຢູ່ຢ່າງສະຫງົບ. ເຈົ້າຝ່າຝືນກົດໝາຍ ແລະ ຈະມີຜົນຕາມມາ. ໄປເດ. ເດັກ ເຖິງແມ່ນວ່າເຈົ້າຮັກສິ່ງໃດສິ່ງໜຶ່ງ ເຊັ່ນ ອາຫານ, ຂອງຫຼິ້ນ ຫຼື ເກມ, ຈົ່ງຮູ້ຂອບເຂດຂອງເຈົ້າ. ຖ້າເຈົ້າເອົາຫຼາຍເກີນໄປ, ມັນສາມາດເຮັດໃຫ້ເຈົ້າ ແລະ ໝູ່ຂອງເຈົ້າເຈັບໄດ້. ຈົ່ງດີໃຈ ແລະ ດູແລຕົວເອງສະເໝີ. ໂອເຄ ທີ່ໜ້າສົນໃຈ. ມາເປີດມັນ. ໂອ້ ຕອນນີ້ມັນສິ້ນສຸດແລ້ວ. ມ່ວມ ບໍ່ ຢ່າແຕກເຮ. ນີ້ສຸດຍອດ. ໄມເຟຣຟຣາ ເປັນຫຍັງທີ່ເກັ່ງຫຼາຍ. ນີ້ສຸດຍອດຈິງແທ້. ມີຫຍັງເກີດຂຶ້ນ? ບໍ່ຕ້ອງຫ່ວງ, ຂ້ອຍຈັດການໄດ້. ບໍ່. ບໍ່ຕ້ອງຫ່ວງ, ຄວາມວິເສດຈະເຮັດໃຫ້ໄດໂນເສົາກັບຄືນເປັນຂອງຫຼິ້ນ. ຄວາມວິເສດຂອງເຈົ້າຢູ່ໃສ? ໂອ້ບໍ່, ຂ້ອຍເສຍມັນແລ້ວ. ບໍ່ຕ້ອງຫ່ວງ, ຢູ່ນີ້ກ່ອນ. ບໍ່, ມັນອັນຕະລາຍເກີນໄປ. ມາວັງ. ນີ້ແມ່ນ ອາຣິຈິຟູຣູຟ. ມັນເປັນໄດໂນເສົາທີ່ຖືກຄົ້ນພົບເປັນຄັ້ງທຳອິດ. ມັນມີຊີວິດຢູ່ກ່ອນ 230 ລ້ານປີກ່ອນ. ມັນເປັນໄດໂນເສົາທີ່ໜ້າຮັກແຕ່ໄວ ແລະ ອັນຕະລາຍ. ຂ້ອຍໄດ້ຄວາມວິເສດກັບຄືນແລ້ວ. ເອົາອີກ. ແມ່ນແລ້ວ, ແມ່ນແລ້ວ. ຢູຮູ, ຢູຮູ. ເພື່ອນ, ມາເອົາໄດໂນເສົາເຫຼົ່ານີ້ກັບຄືນ. ມາຊ່ວຍກັນຫາໄດໂນເສົາທັງໝົດ ແລະ ຈົ່ງຈື່ໄວ້, ດ້ວຍຄວາມວິເສດນີ້, ພວກເຮົາສາມາດເຮັດໃຫ້ໄດໂນເສົາໂດເປັນຂອງຫຼິ້ນໄດ້. ຟັງເປັນອັນຕະລາຍແຕ່ມ່ວນ. ໂອເຄ, ມາເຮັດກັນ. ໂອເຄ, ມາເຮັດກັນ. ມາອອກໄປລ່າສັດປະຫຼາດ. ມັນຢູ່ໃສ? ໄດໂນເສົາຢູ່ໃສ? ເຈົ້າໄດ້ຍິນບໍ່? ວ້າວ, ນີ້ແມ່ນເຟີເວ. Werewolf. ວ້າວ ມັນບໍ່ແມ່ນໄດໂນເສົາ, ມັນແມ່ນສັດບິນທີ່ຊື່ວ່າ Werewolf. ມັນມີຂະໜາດເທົ່າກັບເຄື່ອງບິນນ້ອຍ. ແມ່ນແລ້ວ. ນີ້ມ່ວນຫຼາຍ. ນີ້ແມ່ນ Proper Rib ມັນມີດັງສັ້ນ ແລະ ຟັນຫຼາຍ. ມັນມີຂີ້ງອຍນ້ອຍຢູ່ຫົວ. ມາເອົາເຈົ້າກັບຄືນດຽວນີ້. ນາງມີລາຍສີຟ້າພາດລົງຕາມຮ່າງກາຍນັ້ນ ແລະ ເປັນສາເຫດທີ່ໄດ້ຊື່ນີ້. ໂອ້ ມາເຮັດໃຫ້ເຈົ້າກັບຄືນ ໂດໂນ. ເວລາກັບຄືນໄປທີ່ເຈົ້າຄວນຢູ່. ວ້າວ ນີ້ແມ່ນ Moilovivore. ຊື່ຂອງມັນໝາຍເຖິງຈິ້ງຂົກໝວກ. ມັນມີສິ່ງທີ່ໃຫຍ່ທີ່ເບິ່ງແລ້ວຄືໝວກ. ຈັບໄດ້ແລ້ວ. ວ່າທີ່ວຸ່ນວາຍແບບນີ້. ວ້າວ ນີ້ແມ່ນ Frozovivore ມັນມີການປ້ອງກັນຫຼາຍ, ເກັ່ງຫຼາຍ. ມາເອົາເຈົ້າກັບຄືນ ໂດໂນ. ຂ້ອຍກຳລັງສ້າງທີ່ພັກເພື່ອບໍ່ໃຫ້ໂດໂນເສົາເດມາເຖິງຂ້ອຍໄດ້. ນີ້ບໍ່ໄດ້ມີຢູ່ຈິງ, ມັນຖືກສ້າງຂຶ້ນໃນຫ້ອງປະດິດ. ມັນເປັນໂດໂນເສົາທີ່ຮ້າຍກາດ, ໜ້າກົວ, ສະຫຼາດ ແລະ ປາດເປື້ອນສຸດ. ມາຄືນກັບພວກເຮົາກັນເຖີດ. ຂ້ອຍກຳລັງຫຼິ້ນເກມ. ນີ້ແມ່ນ Glover from Bay. ຊື່ຂອງມັນໝາຍເຖິງຂະໂມຍໄຟ. ນັກວິທະຍາສາດເຊື່ອວ່າມັນຖືກກຸມດ້ວຍຄົນ. ລາບໂຕນີ້ເປັນລາບໂຕນ້ອຍແຕ່ໄວ. ແມ່ນແລ້ວ. ໂອ້ ແມ່ນແລ້ວ. ນີ້ແມ່ນ ມັນມີໂຄງສ້າງ ແລະ ຂະໜາດຂອງມັນເທົ່າກັບ ເວລາກັບຄືນແລ້ວ. ນີ້ແມ່ນ Goliath. ມັນມີຂະໜາດເທົ່າກັບໝາ, ແຕ່ໃນໜັງມັນໃຫຍ່ກວ່າຫຼາຍ ເພື່ອຄວາມສະໜຸກ. ມາຄືນກັບພວກເຮົາກັນເຖີດ. ນີ້ແມ່ນ າຈິງ. ໜ້າກົວຫຼາຍ. ບໍ່ເປົ່າປຸຍໂຣຖືກສ້າງຂຶ້ນໃນຫ້ອງປະດິດ ແລະ ມັນມີພະລັງສູງຫຼາຍ. ມັນມີຄໍທີ່ຍາວຫຼາຍ ມີ 72 ກະດູກ ຍາວກວ່າສັດອື່ນໃນໂລກ. ມາສົ່ງເຈົ້າກັບບ້ານ. ນີ້ແມ່ນໄອ້ ປູດູກູ ບິວຕິຟູ ວິວ. ມັນມີຄວາມຍາວເທົ່າກັບລົດຍົນ. ໄປຈັບມັນກັນເຖີ. ແມ່ນແລ້ວ. ນີ້ແມ່ນໄຟ ໄຟຮູບ. ມັນເບິ່ງເໝືອນເຟລ ຊຶ່ງຄົນມັນໝາຍເຖິງງົວກິນເນື້ອເພາະມັນມີຂອງ. ເບິ່ງແຂນນ້ອຍໜ້າຮັກຂອງມັນ. ໄປກັນເຖີ. ພວກເຮົາເຮັດໄດ້ແລ້ວ. ພວກເຮົາເຮັດໄດ້ແລ້ວ. ຣິວເວີ ວອກໄວ ເບິ່ງຊິວ່າຂ້ອຍພົບຫຍັງ. ບໍ່ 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 ບໍ່. ໂນຄີ ໂອຄີ ໂອຄີ. ເອເລັກ ມາຮຽນຮູ້ຂໍ້ມູນທີ່ໜ້າສົນໃຈກ່ຽວກັບສັດກັນ. ໂອເຄ ມາເຮັດກັນເທີງ ໂອວາ. ພວກເຮົາລືມຂອງຫຼິ້ນອັນໜຶ່ງ ມາໄປຫາມັນກັນ. ມາເຂົ້າມາ ມາເຂົ້າມາ. ວໍທ່າ ເອເລັກ ເຈົ້າໄດ້ຍິນສຽງນັ້ນບໍ່? ແມ່ນແລ້ວ. ນີ້ແມ່ນສິ່ງທີ່ຕື່ນເຕັ້ນ. ດີ ພວກເຮົາຈະເຮັດຫຍັງຕໍ່ໄປ? ພວກເຮົາຕ້ອງເຮັດໃຫ້ສັດກັບຄືນເປັນຂອງຫຼິ້ນອີກຄັ້ງ. ໂອ້ ຂ້ອຍຮູ້ແລ້ວ ມາຫາຄຳຄວາມວິເສດກັນ. ຄວາມຄິດທີ່ດີ ມາເຂົ້າມາ ມາເຂົ້າມາ ມາເຂົ້າມາ. ຂ້ອຍຮູ້ແລ້ວ ພວກເຮົາສາມາດປະດິດຄຳຄວາມວິເສດເອງໄດ້. ມາເຂົ້າມາ ເອເລັກ ມາໄປກັນ. ສົມບູນແບບ ມາຕັດມັນອອກ. ໄວຂຶ້ນ ຂ້ອຍຍິນສຽງສັດ. ຍົວລາ ນີ້ແມ່ນຄຳຄວາມວິເສດຂອງພວກເຮົາ. ຂ້ອຍຫວັງວ່າມັນຈະເຮັດວຽກໄດ້. ເອເລັກ ເຈົ້າໄດ້ຍິນບໍ່? ແມ່ນແລ້ວ ມັນໜ້າກົວຫຼາຍ. ພວກເຈົ້າຄິດວ່ານັ້ນແມ່ນໃຜ? ສິງໂຕ ເສືອ ຫຼື ແພນເທີ? ນີ້ແມ່ນສິງຂາວ. ໂອ້ ຖືກແລ້ວ ສິງຂາວແມ່ນຫາຍາກຫຼາຍທີ່ຄົນຄິດວ່າມັນແມ່ນເຜີຍແຕ່ເລື່ອງເຫຼືອງ. ຂົນຂາວຂອງພວກມັນມາຈາກຍີນທີ່ຫາຍາກທີ່ເອີ້ນວ່າຍີນຍັບຍັ້ງສີ. ດີແລ້ວ ເອເລັກ ພວກມັນໜ້າຮັກຫຼາຍ. ບາງທີພວກເຮົາສາມາດເກັບພວກມັນໄດ້. ບໍ່ໄດ້ ເອວາ ພວກເຮົາບໍ່ສາມາດ. ພວກເຮົາຕ້ອງເຮັດໃຫ້ພວກມັນກັບຄືນເປັນຂອງຫຼິ້ນ. ໂອ້ ຖືກແລ້ວ ພວກມັນໜ້າຮັກຫຼາຍ. ພ ວກເຮົາຕ້ອງຫາອີກ, ມາໄປກັນ. ມາໄປກັນ. ນີ້ແມ່ນມ້າລາຍ. ເຈົ້າຮູ້ບໍ່ວ່າມ້າລາຍມີລາຍທີ່ເປັນເອກະລັກຄືນິ້ວມືຂອງພວກເຮົາ? ຍັງມີມ້າລາຍແມ່ນນັກວິ່ງທີ່ເກັ່ງຫຼາຍ, ດັ່ງນັ້ນພວກເຮົາຄວນວິ່ງໄປ. ເວລາທີ່ຈະເອົາເຈົ້າກັບຄືນ. ນີ້ແມ່ນກູລິລາ. ກູລິລາແມ່ນສັດວິວັດທະນາການທີ່ໃຫຍ່ທີ່ສຸດໃນໂລກ. ໂອ້ ວ້າວ! ກູລິລາສື່ສານດ້ວຍສຽງທີ່ແຕກຕ່າງກັນຫຼາຍກວ່າ 20 ສຽງ. ກູລິລາແຂງແຮງຫຼາຍ. ພວກມັນສາມາດຍົກສິ່ງຂອງໄດ້ 10 ເທົ່າຂອງນ້ຳໜັກຂອງພວກມັນ. ກູລິລາສາມາດຮຽນຮູ້ພາສາສັນຍານ, ໃຊ້ເຄື່ອງມື ແລະ ແກ້ໄຂບັນຫາ. ມາເອົາເຈົ້າກັບຄືນໃສ່ຂອງຫຼິ້ນຂອງເຈົ້າ. ນີ້ແມ່ນຕົວກິນມົດ. ຕົວກິນມົດມັກແມງ. ພວກມັນມັກກິນມົດ ແລະ ປວກ ສູງສຸດເຖິງ 30,000 ຕົວຕໍ່ມື້. ພວກມັນບໍ່ມີຟັນ. ພວກມັນໃຊ້ລີ້ນທີ່ຍາວ ແລະ ໜຽວຂອງພວກມັນເພື່ອດູດແມງທັງໝົດຄືກັບເຄື່ອງດູດຝຸ່ນ. ລີ້ນຂອງພວກມັນຍາວຫຼາຍ, ສູງສຸດເຖິງ 23 ນິ້ວ. ເວລາທີ່ຈະກັບຄືນໄປຫາຂອງຫຼິ້ນທີ່ເຫຼືອ. ເບິ່ງນີ້, ນີ້ແມ່ນປາໝຶກຍັກສະປາຊີຟິກ, ປາໝຶກທີ່ໃຫຍ່ທີ່ສຸດໃນໂລກ. ມັນສາມາດເຕີບໃຫຍ່ເທົ່າກັບລົດ. ປາໝຶກສາມາດປ່ຽນສີພື້ນຜິວຄືກັບຫີນຊາຍ ແລະ ສາຫຼ່າຍທະເລ. ໂອ້ ເບິ່ງ, ມັນປ່ຽນສີແທ້. ໂອ້ ມັນປຽກ. ນີ້ແມ່ນອາລາປາກາ. ອາລາປາກາແມ່ນສັດກິນພືດ. ພວກມັນເປັນມິດຫຼາຍທີ່ບາງຄັ້ງບໍ່ມັກຢູ່ຄົນດຽວ ແລະ ບາງຄັ້ງພວກມັນຂົນ. ອາລາປາກາຂົນເມື່ອພວກມັນຖົກຖຽງກ່ຽວກັບອາຫານ ຫຼື ພື້ນທີ່. ແລະ ເບິ່ງ, ມີຄອມລາກັບລູກຂອງມັນ. ຄອມລາມີເລັບທີ່ແຫຼມ ແລະ ຂາທີ່ແຂງແຮງທີ່ຊ່ວຍໃຫ້ພວກມັນປີນຕົ້ນໄມ້ໄດ້ດີ. ລູກຄອມລາທີ່ເອີ້ນວ່າເຈອີແມ່ນເກີດມາມີຂະໜາດຂອງເມັດເຈລີ. ໜ້າຮັກເທື່ອ. ຄອມລານອນໄດ້ສູງສຸດເຖິງ 20 ຊົ່ວໂມງຕໍ່ມື້. ເຈົ້າເຊື່ອບໍ່? ນີ້ແມ່ນອູດ. ອູດເປັນຜູ້ດື່ມນ້ຳທີ່ເກັ່ງຫຼາຍ. ພວກເຂົາສາມາດດື່ມນ້ຳໄດ້ຫຼາຍຮອດ 52 ແກລລອນໃນຄັ້ງດຽວ. ອູດສາມາດຂົນສົ່ງຄົນ ແລະ ສິນຄ້າຜ່ານການເດີນທາງໃນທະເລຊາຍ. ມັນຮ້ອນຫຼາຍ, ແຕ່ອູດສາມາດທົນຄວາມຮ້ອນສູງໄດ້ ແລະ ພວກເຂົາບໍ່ເຄີຍໂດນແດດເຜົາເພາະຂົນໜາຂອງພວກເຂົາ. ຂໍໃຫ້ພາເຈົ້າກັບໄປຫາໝູ່ຂອງເຈົ້າ. ຂ້ອຍຮັກຂອງຫຼິ້ນມັງກອນຂອງຂ້ອຍ. ໂອ້ບໍ່, ຂອງຫຼິ້ນມັງກອນຂອງຂ້ອຍມີຊີວິດ. ໂອ້. ໂອ້ພະເຈົ້າ, ນີ້ມັນທຳຫຍັງຢູ່ນີ້? ໜ້າກົວຫຼາຍ. ນີ້ບໍ່ເບິ່ງເໝືອນຂອງຫຼິ້ນຂອງຂ້ອຍ. ກຣິຟຟີ ນີ້ແມ່ນຂອງຫຼິ້ນມັງກອນໃໝ່ຂອງຂ້ອຍ. ຂອບໃຈທີ່ຊ່ວຍຂ້ອຍ. ເຈົ້າເຫັນບໍ່? ນີ້ແມ່ນມ້າຟຣູຟຣູຟີ ແລະ ງົວ. ມ້າຟຣຸຍຟຣຸຍສາມາດສູງເທົ່ານັກບາສເກັດ ແລະ ນ້ຳໜັກເທົ່າລົດນ້ອຍ. ພວກເຂົາສາມາດລາກລົດຂອງໜັກ, ເຄື່ອງມືການເກັບກ່ຽວ ແລະ ລົດລາກທີ່ເຕັມໄປດ້ວຍຄົນ. ງົວສາມາດໃຫຍ່ຫຼາຍ ແລະ ນ້ຳໜັກເທົ່າລົດນ້ອຍດ້ວຍ. ຮ່າງກາຍຂອງພວກເຂົາມີພະລັງຫຼາຍ. ເຮີ້ຍ ເຈົ້າ ຢຸດ! ຂ້ອຍຕ້ອງເຮັດໃຫ້ພວກເຂົາກັບເປັນຂອງຫຼິ້ນດຽວນີ້, ບໍ່ຊັ້ນພວກເຂົາຈະທຳລາຍທຸກຢ່າງ. ມັງກອນໄຟເຣ. ມັງກອນໄຟເຣແມ່ນຕູນທີ່ໃຫຍ່ທີ່ສຸດໃນໂລກ. ຫາງຂອງພວກເຂົາມີພະລັງຫຼາຍທີ່ສາມາດຕົບສັດໃຫຍ່ໄດ້. ພວກເຂົາດົມກິ່ນດ້ວຍລີ້ນຂອງພວກເຂົາ. ພວກເຂົາສາມາດວິ່ງໄວ, ລອຍນ້ຳເກັ່ງ ແລະ ຍັງສາມາດປີນຕົ້ນໄມ້ໄດ້. ແມ່ນແລ້ວ. 9 10 11 ແມ່ນແລ້ວ, ພວກເຮົາເກັບທຸກອັນແລ້ວ. ອັນນີ້ ຂໍໃຫ້ເຮັດແບບທົດສອບໜ້ອຍອີກ ເພື່ອເບິ່ງວ່າເຈົ້າຈະຈື່ຊື່ສັດ ແລະ ຂໍ້ມູນກ່ຽວກັບພວກມັນໄດ້ບໍ່. ຊື່ຂອງສັດນີ້ແມ່ນຫຍັງ? ນີ້ແມ່ນສີຂາວ. ແລະ ດຽວນີ້ ຊື່ຂອງສັດນີ້ແມ່ນຫຍັງ? ຖືກຕ້ອງເພື່ອນ, ນີ້ແມ່ນສັດກິນມົດ. ແລະ ຊື່ຂອງສັດນີ້ແມ່ນຫຍັງ? ນີ້ແມ່ນປາກະປ໋ອມຍັກຊະປາຊີຟິກ. ວອຍ ນີ້ແມ່ນຫຍັງ? ຂ້ອຍຄິດວ່າພວກເຮົາເກັບສັດທຸກອັນແລ້ວ. ຂ້ອຍບໍ່ຮູ້, ດຽວ. ເພື່ອນອ້າຍຂ້ອຍເອງ, ຂ້ອຍຫຼອກເຈົ້າ. ໂອ້ ເຈົ້າຂີ້ຫຼອກ. ຣິຟເຟີໄຟ ເຈົ້າຮູ້ບໍ່ວ່າຈະລາຄອດໄດ້ນອນຫຼັບດ້ວຍຕາຂ້າງເດີມ? ບໍ່, ພວກເຮົາບໍ່ຮູ້ເລີຍ. ນີ້ມັນມ່ວນຫຼາຍ. ຂ້ອຍຫວັງວ່າເຈົ້າຈະຮຽນຮູ້ຫຼາຍສິ່ງທີ່ເຢັນໃນມື້ນີ້.